ຊຸກຍູ້ເສດຖະກິດໃນຍາມຄ່ຳຄືນ ດ້ວຍເອກະລັກວັດທະນະທຳຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ຄຽງຄູ່ກັບການພັດທະນາສິນຄ້າທ່ອງທ່ຽວໃຫ້ມີຄວາມແຕກຕ່າງໃໝ່, ຫຼາຍທ້ອງຖິ່ນໃນສາທາລະນະລັດສັງຄົມນິຍົມຫວຽດນາມ ກຳລັງຂະຫຍາຍພື້ນທີ່ກິດຈະກຳໃນຍາມຄ່ຳຄືນ ເພື່ອເພີ່ມສະເໜ່ໃຫ້ແກ່ການທ່ອງທ່ຽວ. ຕົວຢ່າງຢູ່ເມືອງມັງແດນຂອງແຂວງກວາງງາຍ, ເອກະລັກວັດທະນະທຳຂອງເມືອງນີ້ກຳລັງກາຍເປັນພື້ນຖານສຳຄັນໃນການພັດທະນາເສດຖະກິດໃນຍາມຄ່ຳຄືນ, ສ້າງລາຍຮັບໃຫ້ແກ່ປະຊາຊົນ ແລະ ທັງມອບປະສົບການທີ່ມີເອກະລັກສະເພາະໃຫ້ແກ່ນັກທ່ອງທ່ຽວໃນໄວອາຍຸສູງກວ່າ 70 ປີ ແລະ ຕະຫຼອດ 3 ປີທີ່ຜ່ານມາ, ນາງ ອີແຂ້ງ ຊ່າງຫັດຖະກຳຕ່ຳຜ້າພື້ນເມືອງ ຍັງຄົງນຳເອົາກີ່ຕ່ຳຜ້າ ແລະ ອຸປະກອນແບບດັ້ງເດີມອອກມາສາທິດຕ່ຳຜ້າຢູ່ຕະຫຼາດກາງຄືນ ເພື່ອແນະນຳສິລະປະການຕ່ຳຜ້າຂອງຊົນເຜົ່າເຊີດັງເຕີລາໃຫ້ແກ່ນັກທ່ອງທ່ຽວ. ແລະ ການເກີດຂຶ້ນຂອງຕະຫຼາດກາງຄືນນີ້ ໄດ້ເປີດໂອກາດໃຫ້ເພິ່ນໄດ້ກັບຄືນມາສູ່ອາຊີບແບບດັ້ງເດີມ, ເປັນການສ້າງລາຍຮັບ ແລະ ສືບສານວັດທະນະທຳໄປພ້ອມໆກັນ. ນາງ ອີແຂ້ງ ຊ່າງຫັດຖະກຳຕ່ຳຜ້າໄດ້ກ່າວວ່າ, ຕົນເອງໄດ້ຮຽນຕ່ຳຜ້າມາຕັ້ງແຕ່ອາຍຸຕອນ 13 ປີ, ແຕ່ຫຼັງຈາກນັ້ນກໍໄດ້ຢຸດເຊົາໄປດົນ ເນື່ອງຈາກສະຫະກອນບໍ່ສະໜັບສະໜູນເສັ້ນດ້າຍ. ຂ້ອຍຈຶ່ງໄດ້ສ້າງກີ່ຕ່ຳຜ້າຄືນໃໝ່, ປູກຝ້າຍ ແລະ ອອກມາຕ່ຳຜ້າຢູ່ຕະຫຼາດ. ເຫັນຜູ້ຄົນສົນໃຈ, ຂ້ອຍກໍຮູ້ສຶກດີໃຈ ແລະ ຢາກສືບສານຕ່ຳຜ້າ ພ້ອມທັງຖ່າຍທອດໃຫ້ລູກຫຼານ. ຕະຫຼາດກາງຄືນບໍ່ພຽງແຕ່ເປັນການຟື້ນຟູອາຊີບດັ້ງເດີມເທົ່ານັ້ນ, ແຕ່ຍັງເປັນຊ່ອງທາງໃນການຈຳໜ່າຍຜະລິດຕະພັນກະສິກຳຂອງທ້ອງຖິ່ນ ເພື່ອຊ່ວຍສ້າງລາຍຮັບໃຫ້ແກ່ປະຊາຊົນ. ນາງ ອີຈ້ອງ ຕາແສງມັງແດນ ແຂວງກວາງງາຍ ໄດ້ກ່າວວ່າ ນັກທ່ອງທ່ຽວໄດ້ໃຫ້ຄວາມສົນໃຈ ແລະ ສະໜັບສະໜູນຜະລິດຕະພັນຂອງຊາວບ້ານຫຼາຍ. ພວກເຮົາໄດ້ນຳເອົາສິ່ງໃດອອກມາຂາຍກໍຂາຍໝົດ. ນາງ ດອນ ທິເກີມຍຸງ ນັກທ່ອງທ່ຽວນະຄອນໂຮຈິມິນ ໄດ້ກ່າວວ່າ ຄວາມຮູ້ສຶກທຳອິດແມ່ນສະຖານທີ່ແຫ່ງນີ້ມີທ່າແຮງຫຼາຍໃນການພັດທະນາການທ່ອງທ່ຽວ. ຂ້ອຍກໍໄດ້ຊື້ຜະລິດຕະພັນຂອງຊາວບ້ານ ເຊິ່ງມີຄຸນນະພາບດີ ແລະ ອົບອຸ່ນແບບທ້ອງຖິ່ນ. ຈາກຫັດຖະກຳພື້ນເມືອງໄປຈົນເຖິງຜະລິດຕະພັນກະສິກຳ, ອາຫານພື້ນເມືອງ, ຕະຫຼາດກາງຄືນມັງແດນກຳລັງກາຍເປັນພື້ນທີ່ທີ່ຮວບຮວມ ແລະ ເຜີຍແຜ່ຄຸນຄ່າອັນເປັນເອກະລັກຂອງທ້ອງຖິ່ນຕື່ມອີກ. ທ່ານ ໂດ ຮວງເລິມ ຮອງປະທານຄະນະປົກຄອງຕາແສງມັງແດນ ໄດ້ກ່າວວ່າ ເມື່ອການອະນຸລັກມໍລະດົກເຊື່ອມໂຍງກັບການສ້າງອາຊີບ, ການທ່ອງທ່ຽວທີ່ຍືນຍົງ ແລະ ການມີສ່ວນຮ່ວມຂອງຊຸມຊົນ, ຄຸນຄ່າວັດທະນະທຳດັ້ງເດີມຈະໄດ້ຮັບການສືບທອດຢ່າງຈິງຈັງ ແລະ ກາຍເປັນແຮງຂັບເຄື່ອນໃນການພັດທະນາເສດຖະກິດສັງຄົມໃນທ້ອງຖິ່ນຕື່ມອີກ.